ພີ່ນ້ອງເອີຍ ພາບຂຶ້ນກັບຕອນເຊົ້າໆ ຕາເວັນຫາກໍຂຶ້ນໜ້ອຍໜຶ່ງ ພີ່ນ້ອງເອີຍ. ອັນເດ້ ພົ້ນປີລີ ເຮົາກໍມາໂຮງງານບ່ອນຫຼໍ່ເສົາຫຼໍ່ບລັອກ ມາຖາມເປັນໃດເຫດຜົນ ມື້ວານນີ້ຄືບໍ່ໄດ້ໄປສົ່ງເຮົາ ພີ່ນ້ອງເອີຍ. ມາມື້ນີ້ກໍເພິ່ນຊິຂົນບລັອກໄປໃສນະ ມາຮອດຍັງບໍ່ເຫັນເຈົ້ານາຍເພິ່ນຊ້ຳນີ້. ສະບາຍດີເດີ. ສະບາຍດີ. ໂອ້ ເອົາແຕ່ເດິກອີ່ຫຼີນັ້ນເນາະ. ໂອ້ ມື້ວານນີ້ບໍ່ໄດ້ໄປສົ່ງເນາະ. ອໍ ຊິເອົາໄປໃສນີ້? ໄປສົ່ງຂ້ອຍນີ້ບໍ່? ແມ່ນ. ໂອ້ ເບິ່ງ ໄປຄຸຍກັບອັນລູກພີ່ໃຫຍ່ເພິ່ນກ່ອນ. ໂອ້ຍ ມັນເປັນຈັ່ງໃດເນາະ? ໄປສົ່ງທີ່ບລັອກໃຫ້ ສະບາຍດີ. ສະບາຍດີ. ເປັນໃດວານນີ້ ເວົ້າວ່າຊິ ວານນີ້ເວົ້າໄປ ແຕ່ມັນນະ ກຳມະກອນມັນບໍ່ເຮັດ ມື້ວານນີ້ ແລ້ວກໍເລີຍມື້ນີ້. ມື້ນີ້ຈັ່ງໄປສົ່ງໃຫ້ ມື້ນີ້ສົ່ງໄປຄົບໝົດເລີຍ. ເຂົາຕິດບຸນບໍ່ມື້ວານນີ້? ແມ່ນ ຕິດບຸນມື້ວານ ບຸນບ້ານຕຸ້ມແດ່ ບຸນສະຫວ່າງແດ່ ແມ່ນ ກໍເລີຍມັນຜິດນັດເນາະ. ໂດຍ ເປັນມື້ນີ້ເນາະ. ມື້ນີ້ກໍໄດ້ຄືກັນ. ແມ່ນ ແຕ່ວ່າ ບລັອກ 1,000 ເປັນຕາຊິຄົບຢູ່ບໍ່ເຄື່ອງ? ຄົບແລ້ວ ບໍ່ຄົບບໍ່ເອົາເງິນ. ອໍ ໂອ້ ເປັນຄົນສັກຊື່ໃດ໋ ບໍ່ເຄີຍຕົວະ ບໍ່ເຄີຍໂກງເດີຜູ້ໃຫຍ່ເດີ. ອັນນີ້ມາດຕະຖານດີຢູ່ແລ້ວ. ເຈົ້າ ອັນ ຂໍຖາມແດ່ ເຈົ້າເປັນຄົນຫວຽດບໍ່? ເປັນຄົນຫວຽດ. ໂອ້ ເກັ່ງເດ້ນີ້ເນາະ. ເກັ່ງຫັ້ນແຫຼ້ວ ຫວຽດກໍໄດ້ ຟັງພາສາລາວເຂົ້າໃຈຄູ່ຄວາມເລີຍ ອັນເລີຍ. ອໍ ມາຢູ່ກັບພີ່ເບິດຄອບຄົວເລີຍບໍ່ ຫຼືວ່າໃດ? ແມ່ນ ຜົວກໍແມ່ນ ຜົວກໍຢູ່ຫວຽດ ຜົວກໍແຮ່ງເວົ້າເກັ່ງກວ່ານີ້ອີກ ເວົ້າເກັ່ງ. ລູກກໍມາບໍ່? ບໍ່ ມາແຕ່ຜົວກັບເມຍ. ແມ່ນ. ອໍ ແລ້ວລູກນ້ອງເດ້ ມາເອົາຄົນລາວຢູ່ພີ້ເລີຍ ຫຼືເອົາມາແຕ່ພຸ້ນ? ຄົນລາວເດ້. ມາເອົາ ຄົນລາວເຈົ້າເດ້. ມາເອົາຢູ່ບ້ານນີ້ເນາະ. ແມ່ນ. ອໍ ໃຫ້ເຂົາໄປໄດ້ລູກນ້ອງເປັນລາຍມື້ບໍ່? ມື້ລະແສນ ມື້ລະແສນ. ຈ້າງມື້ລະແສນເລີຍ. ແມ່ນ ມື້ລະແສນ ມື້ລະແສນ. ຂັບລົດນີ້ເຂົາຂັບເອງເລີຍ? ຂັບລົດກັບຄົນໜຶ່ງອີກ ຂັບລົດເຮັດວຽກນຳ. ເພາະລາວໄປຖ້າວານນີ້ຈົນຄ່ຳ ໂອ້ຍ ແລ້ວໂທຖາມວ່າບໍ່ໄດ້ໄປເດີ. ໂອ້ ແມ່ນ. ເອົາ ຂອບໃຈເດີ. ຄັນຊັ້ນອັນນັ້ນເດີ ຂອບໃຈ ໂດຍ ຂ້ອຍຊິໄປຖ້າຢູ່ຫວ່າງສົ່ງເສົາເດີຊະ. ໂອເຄ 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 ສົ່ງເສົານີ້ບລັອກກໍບ່ອນດຽວລະຫວາ? ບ່ອນດຽວເບິດ. ໂອເຄ ໂອເຄ ຄົບໝົດ. ໂອເຄ ໂອເຄ. ເອົາ ພີ່ນ້ອງເອີຍ ເຮົາກໍມາຖາມແຕ່ເຊົ້າ ຢ້ານເພິ່ນບໍ່ໄດ້ໄປອີກ ມານີ້ກໍໄດ້ເນາະ. ມື້ວານນີ້ເຮົາໄດ້ໄປລົງຖ້າເດ້ ເຮົາມາສັ່ງແຕ່ເຊົ້າວານນີ້ ແລ້ວເພິ່ນວ່າຕິດບຸນ ເພິ່ນວ່າເນາະ ບໍ່ໄດ້ໄປ ເຮົາກໍເລີຍເມືອ. ມື້ວານນີ້ຜົມຍາວເລີຍພີ່ນ້ອງເອີຍ ໜວດກໍຍາວແລ້ວ ແລ່ນວຽກຫຼາຍ ແລ່ນທີລະຂັ້ນລະຕອນພີ່ນ້ອງເອີຍເນາະ. ສັກນ້ຳແລ້ວກະ ເຮົາຊິດຳເນີນຕໍ່ເລີຍ. ສົງການນີ້ຈັກຊິຈັ່ງໃດພີ່ນ້ອງເອີຍ ລາງເທື່ອເຮົາກະບໍ່ຢຸດພີ່ນ້ອງເອີຍ ລາງເທື່ອເຮົາກະຢຸດສົງການນີ້ ຟັງເບິ່ງກ່ອນເນາະ. ເພາະວ່າງານເທດສະການເດ້ ເຂົາຫຼິ້ນທົ່ວບ້ານທົ່ວເມືອງຫັ້ນນະ ເຮົາຈະເຮັດຈັ່ງໃດ ສັ່ງເຄື່ອງໄປແລ້ວກໍໄດ້ ຊິໄປກອງໄວ້ບໍ່ ຫຼືວ່າໃດເນາະ ກອງໄວ້ສາກ່ອນລະ ຫາຄົນເຝົ້າບໍ່ ປະມານນີ້ແຫຼະເນາະ. ນີ້ພີ່ນ້ອງເອີຍ ໂຮງງານບລັອກກໍຫຼາຍ ເພິ່ນເອົາມາແຕ່ໃສ ອັນນີ້ ຫຼືເຮັດເອງບໍ່ ອັນນີ້ ຫຼືສັ່ງມາແຕ່ບ່ອນອື່ນ ສັ່ງມາແຕ່ບ່ອນອື່ນບໍ່ ບລັອກນີ້? ເຮັດເອງເລີຍ. ເຮັດອັນນີ້ເລີຍ? ແມ່ນ. ຖ້າເຈົ້າບໍ່ເຮັດນະ? ແມ່ນ. ປາດໂທ້ 3-4 ເດືອນນີ້ແຫຼະ ປະມານອັດ ຫຼາຍແຮງເນາະ. ມື້ໜຶ່ງ ມື້ລະ 4,000 ບໍ່ຫຼຸດນະ. ແຂງຄັກອັນນີ້ເນາະ ບລັອກຄັກອີ່ຫຼີນີ້. ນີ້ແຫຼະພີ່ນ້ອງເອີຍ ຄົນລາວເຮົານະ ເຮົາສັ່ງເຄື່ອງໄວ້ ເຮັດໃຫ້ເຖິງທີ່ສຸດພີ່ນ້ອງເອີຍ. ໂອ້ ໄປພີ່ນ້ອງ ໄປບ່ອນສັກນ້ຳບາດານ ໄປຈອບເບິ່ງກັນ ຢ້ານອັນນັ້ນ ຢ້ານມີແນວຕົກເຫຍເສຍຫາຍ ເພາະວ່າສາຍໄຟ ເລື່ອງສາຍໄຟນະ ຊິໃຫ້ເຂົາອັນສັກຫຼັກໃຫ້ກ່ອນພີ່ນ້ອງເອີຍ ເນັ່ງສາຍໄຟ ເພາະວ່າພື້ນທີ່ບ້ານເພິ່ນ ເພິ່ນຊິເຮັດແນວໃດ ເຈົ້າຂອງເຮືອນເພິ່ນ. ສາຍໄຟກັບໄດແຫຼະ ເປັນຫ່ວງ ຢ້ານມັນເສຍຫາຍ ໄປຮອດຊິຖ່າຍໃຫ້ເບິ່ງເດີພີ່ນ້ອງ. ໂດຍພີ່ນ້ອງ ມາ ເພິ່ນພ້ອມກັນເລີຍ ເຄື່ອງຂອງກໍນຳມາຮອດພື້ນທີ່ເລີຍ. ໂອ້ ນ້ອງເອີຍ ເຮົາຕຽມມາເຄຍພື້ນທີ່ ຕຽມລົງເຄື່ອງ ພີ່ນ້ອງເອີຍ. ໂອ້ ພ້າບໍ່ລືມຖືມາມື້ນີ້. ຝົນຕົກ ດິນຊຸ່ມຈັກໜ້ອຍພີ່ນ້ອງເອີຍ ພື້ນທີ່ຊຸ່ມ. ງ່າຍແລ້ວ ໄປໃສມາໃສກໍໄດ້ລົດມາຂີ່ແລ້ວພີ່ນ້ອງເອີຍ ບາດນີ້. ຫຼາຍທ່ານວ່າສາຍໄຟ ເພິ່ນວ່າ ບໍ່ແມ່ນແນວນັ້ນພີ່ນ້ອງເອີຍ ເຮົາກໍຍັງບໍ່ທັນເຮັດແລ້ວ ປະໄວ້ແບບນີ້ນະ. ເຮົາສັ່ງເພິ່ນປົດແລ້ວ ກ່ອນເຮົາຊິເມືອຊິມາ ແຕ່ວ່າເຮົາຊິມາເຮັດອີ່ຫຼີ ເຮົາກໍຊິຝັງຫຼັກຢູ່ພີ່ນ້ອງເນາະ. ນີ້ເດ້ ໜິ່ງໄປພຸ້ນ ເຮືອນເພິ່ນພຸ້ນ. ຊິມາເບິ່ງເຄຍພື້ນທີ່ວາງອັນຊິໄວ້ເຄື່ອງພີ່ນ້ອງເອີຍ. ມາລັດຖ້າວານນີ້ຈົນອັນນັ້ນ ຈົນເມື່ອຍ ແລ້ວວ່າລູກນ້ອງເພິ່ນຄາຫຼິ້ນບຸນ ໂອ້ຍ ເລີຍບໍ່ໄດ້ ເສຍທ່ຽວຊື່ເນາະ. ຜົມກໍຍາວແລ້ວພີ່ນ້ອງເອີຍ ສັ່ງເຄື່ອງສັ່ງຂອງແລ້ວນີ້ ຈັກຊິເຮັດຈັ່ງໃດເນາະພີ່ນ້ອງ ຊິໃຫ້ໃຜນອນເຝົ້າພີ່ນ້ອງ. ອັນນີ້ກໍຕ້ອງປຶກສາທ່ານໝໍພີ່ນ້ອງ ລາວມີຍາດຕິພີ່ນ້ອງ ຫຼືວ່າມີໃຜ ແຕ່ວ່າຄັນໃຫ້ລາວມານອນເອງນີ້ ເປັນໄປໄດ້ບໍ່ເນາະ? ແຕ່ຄົນບໍ່ໄດ້ໂຊໄດ໋ພີ່ນ້ອງ ຄົນຍ່າງບໍ່ໄດ້ຊື່ໆ ຄົນແລ່ນຫັນບໍ່ໄດ້ ເວົ້າງ່າຍໆຊະ ຍ່າງໄດ້ຢູ່ ຍ່າງຫັນບໍ່ໄດ້. ມານອນນີ້ຊິບໍ່ເປັນຫຍັງດອກຫວາ ເຂົາຊິບໍ່ມາຂ້າເອົາເຄື່ອງຂອງລາວບໍ່ເນາະ? ຖັງກໍຍັງຄົບມາກໍໄດ້ ໃດກໍໄດ້. ຄັນມີໂຈນຂະໂມຍຫຼາຍມັນກໍເສຍແລ້ວ ສາຍໄຟກໍຍັງຫັ້ນເດເນາະ. ຄັນແບບວ່າເຂົາມີໂຈນ ຫຼືວ່າແບບໃດກໍເຫຼື້ອມແລ້ວປານນີ້ພີ່ນ້ອງເອີຍ. ວານນີ້ບຸນໂພນສະຫວ່າງນີ້ ມີຄົນກະຊາກເອົາທອງໃນຄໍເຂົາກາງເວັນເລີຍພີ່ນ້ອງເອີຍ. ມື້ວານນີ້ຕົກໃຈເບິດປົບ ເຮົາກໍໄດ້ຍິນເຂົາບ້ານເຂົາເລົ່າຫັ້ນນະ ປົບເມືອບໍ່ຢູ່ຄ່ຳ. ຜົມຍາວແຮງ ວ່າຊິໄປຫາຕັດຜົມມາລຸຍເຮືອນທ່ານໝໍໃຫ້ມັນແລ້ວນີ້ ພໍດີຂີ້ລ້າຍເບິດແລ້ວນີ້ພີ່ນ້ອງເອີຍ. ໂອ້ຍ ກໍຄືຕອນນີ້ຢູ່ຫວ່າງການລໍພີ່ນ້ອງເອີຍ ລໍເສົາເພິ່ນມາສາກ່ອນ. ແລະ ບ່າວວັດໄດ້ໄປສັ່ງເຄື່ອງມານີ້ນະ ຫຼາຍອັນພີ່ນ້ອງເນາະ. ກະລະທາງບ່າວວັດກະຊິເອົາບິນມາແຈ້ງໃຫ້ FC ຊາບ ເປັນລາຍການລາຍການເລີຍວ່າເທົ່າໃດເທົ່າໃດພີ່ນ້ອງເອີຍເນາະ. ແລະ ຈັ່ງບໍ່ໃຫ້ FC ຕິບ່າວວັດໄດ້ບາດນີ້ພີ່ນ້ອງເນາະ. ລະຕອນນີ້ກະມາກ່ອນບ່າວໂອລິ ມານັ່ງຖ້າ ເຂົາກໍເທດໃສ່ບາດຢູ່ບຸນເດ້ເນາະ. ບ້ານບ່າວວັດກໍມີບຸນຄືກັນມານີ້ພີ່ນ້ອງເອີຍ ບຸນໃຫຍ່ ບຸນຜ້າປ່າໃນໝູ່ບ້ານນະ. ແຕ່ວ່າບ່າວວັດຕິດພາລະ ຕິດພາລະກິດໂຕນີ້ ກໍເລີຍອອກມາແຕ່ເຊົ້າ ແລ້ວວຽກເອົາເຄື່ອງເອົາຂອງລົງແລ້ວຈັ່ງຊິ ເມືອນຳໝູ່ເນາະ. ພີ່ນ້ອງເອີຍ ຢູ່ຫວ່າງການລໍຕອນນີ້ ລໍດິນບລັອກ. ດຽວເອົາເຄື່ອງເອົາຂອງ ດິນບລັອກດິນຫຍັງລົງແລ້ວ ເຮົາກໍຊິຟ້າວເມືອເຮືອນ ພີ່ນ້ອງເອີຍ ບຸນບ້ານເຮົາເດ້. ເຮົາກໍຊິເມືອຮັບແຂກກ່ອນມື້ນີ້ ພີ່ນ້ອງເອີຍເນາະ. ແຕ່ວ່າມາເອົາໂຕທີ່ມັນຈຳເປັນຊະກ່ອນ. ໂຕນີ້ເຮົາໄດ້ສັ່ງເຄື່ອງແລ້ວເດ້. ວານນີ້ເຮົາສັ່ງເຂົາ ບັດຕິດບຸນບ້ານເຂົາບາດນີ້ ເລີຍບໍ່ຕົງກັນ. ມານີ້ຕິດບຸນບ້ານເຮົາ ພີ່ນ້ອງເອີຍ. ເປັນຫຍັງຈັ່ງບໍ່ວິດບຸນຈັ່ງສັ່ງເນາະ ກໍຄືມັນຊິຊັກຊ້າຫັ້ນນະພີ່ນ້ອງ ມັນຊິບໍ່ທັນການ ແບບວ່າເຮົາເລີກບຸນແລ້ວ ເລີກບຸນມື້ນີ້ ມື້ອື່ນເຮົາກໍມາດຳເນີນການເຮັດເລີຍຫັ້ນນະ. ສົງການກະ ລາງເທື່ອກະໄປຫຼິ້ນຈັກມື້ ພາລູກພາເຕົ້າໄປອາບນ້ຳອາບໃນຕາມບ່ອນເພິ່ນເປີດຫຼິ້ນຫັ້ນແຫຼະ. ແລ້ວກະບາງມື້ກະບໍ່ໄປ ມາເຮັດງານໃຫ້ມັນແລ້ວ ພີ່ນ້ອງເອີຍ. ເມື່ອວານຍັງບໍ່ທັນໄດ້ກິນເຂົ້າເຊົ້າເດ້ມື້ນີ້ເດ້ ພີ່ນ້ອງເອີຍ. ດຽວແລ້ວວຽກໂຕນີ້ກ່ອນ ຈັ່ງຊິໄປຫາເມືອກິນເຂົ້າກັບລາບງົວຢູ່ເຮືອນນຳເມຍກັບລູກຖ້າເນາະ. ປະໃຫ້ລູກເມຍຮັບແຂກຖ້າຢູ່ເຮືອນ ລາງເທື່ອມີໝູ່ຄູ່ ຫຼືວ່າໝູ່ຄູ່ຜົວ ໝູ່ຄູ່ເມຍໄປ ແບບປະເພນີທີ່ຕ້ອງຮັບ ເປັນບຸນຜ້າປ່າເດ້ເນາະ. ເອົາ ພີ່ນ້ອງເອີຍ ກະໂອເຄເນາະ. ຄລິບນີ້ກໍໄດ້ ດິນບລັອກມາຮອດ ຈັ່ງຊິຖ່າຍໃຫ້ເບິ່ງເນາະ. ເຮົາຊິອອກໄປນັດເພິ່ນຢູ່ປາກທາງກ່ອນ ຢູ່ໂຮງຮຽນກ່ອນ ນັດເພິ່ນມາຢູ່ໂຮງຮຽນເດ້ພີ່ນ້ອງ. ມາຮອດແລ້ວພີ່ນ້ອງເອີຍ. ພີ້ ເອົາ ພີ້ ເຈົ້າຂັບທາງເຂົ້າພີ້ລະ ດົນກົ້ນເຂົ້າພຸ້ນ ສອງຄົນອັນນີ້ບໍ່ມາ. ໂອ້ ບໍ່ຢ້ານ ໄວບໍ່ຄົນນະ? ຖ້າໄວກະທຳມະດາ. ລາດລົດຈັກຄັນນີ້ມານະ? ສອງ. ກຳລັງມາບໍ່? ບໍ່ ຄັນນັ້ນ ດຽວເມືອຄັນນີ້ ດຽວເອົາຄັນນັ້ນມາ. ຜູ້ດຽວນະ. ເອົາລົງວາງນີ້ໄດ້ບໍ່ນີ້? ໄດ້. ເອົາລົງວາງນີ້ລະ. ຢຽບຕໍ່ນະຮະ. ຄົບ 1000 ກ້ອນບໍ່ນີ້ ຫຼື 500 ໂຕນີ້? 700. ມັນແກ່ບໍ່ເບິດບໍ່? ເອົາວາງນີ້ລະ. ເຈົ້າລົງທາງຂ້າງບໍ່? ພໍກ່ອນ ພໍລະ ລົງເດີ່ນນີ້ລະ. ຮະ? ບໍ່ໄດ້ແລ້ວ ວ່ານັ້ນ ຂ້ອຍຊິກໍ່ມັນເກະກະ. ເດີນໜ້າໄປອີກໜ້ອຍໜຶ່ງ. ຄາດວ່າຈັກຖ້ຽວເຄື່ອງນະ? ມັນມີແນວໃດແດ່ເນາະ? ເສົາ ແລ້ວກະຊາຍກັບແຮ່ ແລ້ວກະດິນບລັອກ. ບລັອກຈັກຮ້ອຍ? ບລັອກນະ 1000 ກ້ອນ. ບລັອກນີ້ສອງຖ້ຽວ ມັນໜ້າຈະເປັນຢູ່ສີ່ຖ້ຽວ. ສີ່ຖ້ຽວພຸ້ນ. ທ່ຽງແລ້ວບໍ່ມື້ນີ້ວ່າ? ບໍ່ຮອດທ່ຽງດອກ. ເພາະວ່າຂ້ອຍບໍ່ທັນກິນເຂົ້ານະ ຂ້ອຍຊິຖ້າມັນຊິລົງ. ງຄັກບລັອກນີ້ເນາະ ແຕ່ເຈົ້າອັດກັບມືເລີຍບໍ່? ແມ່ນ. ສີ່ຖ້ຽວເລີຍ. ເສົານີ້ກະຖ້ຽວໜຶ່ງເຕັມໆເນາະ ແກ້ເບິດບໍ່ເກົ້າເສົາ? ເກົ້າເສົານີ້ເບິດ 3 ແມັດໜຶ່ງລະວະ 3.50 ເບິດ ເບິດ. ພີ່ນ້ອງເອີຍ ເຮົາກໍເລັ່ງເຄື່ອງ ສັ່ງເຄື່ອງມາໃຫ້ມັນພຽງພໍ ເພື່ອສະດວກໃນການນັ້ນເຮັດ. ຖ້າເຄື່ອງມາບໍ່ພຽງພໍນີ້ ເຮັດກະມັນອັນບໍ່ແລ້ວເດ້ພີ່ນ້ອງເອີຍເນາະ. ເຮົາຊິສັ່ງເຄື່ອງ ບ່າວໂອລິເພິ່ນນະ ໄປສັ່ງເອົາໄມ້ ເພາະວ່າມັນໄດ້ສັ່ງເອົາແບບທີ່ເຮົາຕ້ອງການເດ້. ແລ້ວບ່າວໂອລິນະໄປສັ່ງໄມ້ມື້ວານນີ້ ເຮົາລະໄປສັ່ງເຄື່ອງໂຕນີ້. ໄມ້ນີ້ຄາດວ່າຊິໄດ້ໄວໆນີ້ ເພາະວ່າໄມ້ນີ້ມັນໄດ້ໃຊ້ນຳຫຼັງຢູ່ແລ້ວພີ່ນ້ອງ. ເພາະວ່າເຮົາຊິກໍ່ແອວ ກໍ່ຫຍັງຕັ້ງເສົາແລ້ວ ຈັ່ງຊິຂຶ້ນໂຄງຫຼັງຄານະ ຂຶ້ນໂຄງຫຼັງຄາມັນພໍດີໄມ້ມາເນາະ. ເຮົາຊິສັ່ງມາຫົກເຈັດໂຕຊະກ່ອນ ໄມ້ນີ້ ມາເພື່ອຕີຂອບ ຕີວົງເຮັດນະ. ເລີ່ມສວາຍແລ້ວເດ້ພີ່ນ້ອງເອີຍ ເລີ່ມຮ້ອນແລ້ວ. ເຫັນນ້ຳພີ່ນ້ອງ ນ້ຳອັນບາດານ ນ້ຳເນາະ ທ່ານໝໍນີ້ຫຼາຍໄດ໋ພີ່ນ້ອງເອີຍ ທຽບໃສ່ກັບນ້ຳບ່ອນທີ່ເຮືອນນ້ອງຈ້ອຍ ນ້ອງດາວ ນ້ອງໝາຍ ບ່າວວຽງໄຊເພິ່ນເອົາໄປສັກ ໄປເຈາະຢູ່ພຸ້ນນະ. ຂອງເຮົານີ້ໄດ້ເປັນເຄິ່ງຊົ່ວໂມງກໍຍັງບໍ່ເບິດນ້ຳ. ນ້ຳທ່ານໝໍນີ້ ແລ້ວເຮົາຊິ ໃນການໃສ່ນ້ຳນີ້ ເຮົາຊິໄດໃສ່ຖັງໄວ້ ມັນກໍຊິງ່າຍ ມັນມີຖັງເດ້. ແລ້ວເຮົາກໍເປີດເອົາໃນຖັງອັນນີ້ ຖັງ 1000 ລິດບາດ ສ່ຳຊິໃຊ້. ເຮົາເຮັດຄອກເຫຼັກໃຫ້ ເຮົາຊື້ຖັງນີ້ຕັ້ງ 3 ລ້ານ. ເຮັດຄອກເຫຼັກຄັກແນ່. ມາແລ້ວ ເຈົ້າລາມ ເຮັດແບບນັ້ນເອົາ ອາໄສມັນໄດ້ງ່ອຍຂຶ້ນນະບໍ່? ລະວ່າເອົາລາມອອກຕັນທາງທາງນັ້ນຊະດອກ. ເສົາກັບລົດອັນນີ້ບໍ່? ເສົາກັບລົດອັນນີ້ບໍ່ແກ່ນະ? ລົດນີ້ແກ່ມັນຍໍຂຶ້ນຍາກ ມີໂລແກ່ເອົາ. ມັນຕ່ຳກວ່ານີ້ເນາະ. ຄ່ອງແຄ້ວຊຳນານຂະໜາດພີ່ນ້ອງ ເພິ່ນເຄີຍເຮັດ. ມືດຟ້າມືດຝົນ ພີ່ນ້ອງເອີຍ. ດິນບລັອກກັບອັນເສົາແກ່ມາຖ້ຽວດຽວກັນບໍ່ໄດ້ບໍ່? ຮະ? ດິນບລັອກກັບເສົາ ບໍ່ໄດ້ແລ້ວ ມັນໜັກເກີນ ມັນໜັກເກີນເນາະ. ໜັກເກີນກໍເອົາມາບໍ່ໄດ້ ເອົາມານະ ເອົາມາໄດ້ ແຕ່ວ່າລົດເຈົ້າຊິໄປໄດ້ບໍ່? ໃຫ້ເອົາມາໃຫ້ ເອົາມາໃຫ້ໄດ້ຢູ່ ຢ້ານລົດມັນໄປບໍ່ໄດ້. ຖ້ຽວຊິມານີ້ຍັງເປັນບລັອກຢູ່ນີ້ເນາະ. ບລັອກກັບໄມ້ເດີ ບລັອກກັບອັນ ແປ້ນ ແປະໄມ້ແປ້ນກົບພາເນາະ ແລ້ວກໍ ປູນ ປູນ ເຫຼັກເນາະ. ວ່າຊັ້ນລະ ໄດ້ບໍ່ເຫຼັກ? ວ່າເລີຍ ສາມສີ່ຖ້ຽວທັງອັນແຮ່ຊາຍ ເພາະວ່າຂ້ອຍແຮ່ຊາຍຂ້ອຍເອົາລົດດຽວກັນຊະກ່ອນເດ້. ຢ່າງລະເຄິ່ງບໍ່? ຢ່າງລະເຄິ່ງ ເພາະວ່າເອົາມາກະມັນຊິເຮັດບໍ່ທັນຫັ້ນນະ ແລ້ວຈັ່ງສັ່ງມາອີກ. ຈື່ທາງແລ້ວລະເນາະ. ຈື່ແລ້ວທາງ ຂ້ອຍຊິໄປຖ້າຢູ່ພຸ້ນໄດ໋ສະບາດນີ້ ຈື່ທາງແລ້ວກໍໄດ້. ແລ້ວຂ້ອຍຊິນັບຄືນນີ້ນັບແບບໃດ? ອັນນີ້ມັນມີ ເອົາຂຶ້ນໃນລົດນີ້ ເຮົານັບໃຫ້ໃນລົດເລີຍນະ. ນັບເລີຍ? ແມ່ນ. ເຊັກລຳບໍ່ເປັນບໍ່? ໂຍ ບໍ່ຈັກແນວຊິເຮັດ ມີແຕ່ເຊັກຢູ່ໃນນີ້. ເອີ ເຊັກຢູ່ແຖວເລີຍ. ເພາະວ່າມັນເປັນສອງແຖວຢູ່ເທິງນີ້ມັນໃສ່ສີ່ເນາະ ສອງແຖວກາງມັນເປັນອັນ ແຕ່ວ່າ ເຕັມຢູ່ລຸ່ມນີ້ເບິດສາມແຖວແລ້ວແມ່ນ ສາມຊັ້ນແລ້ວແມ່ນ 600. ແຕ່ວ່າ ແຖວຢູ່ເທິງລະ 100. ເຈົ້າເຄີຍເຮັດແບບນັ້ນເນາະ ຄົບຄູ່ເທື່ອເນາະ. ຄົບ ບໍ່ມີ ຂາດ. ໂອເຄ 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 ຮັບປະກັນຕົວນີ້. ເພາະວ່າມັນຖືກແຖວລະ 50 ເດ້ ຖືກແຖວລະ 50 ເນາະ. ຂ້ອຍອອກໄປຖ້າຢູ່ນອກ ຖາມເຈົ້າມາສົ່ງເສົາກ່ອນບາດນີ້. ອ່ະ ພີ່ນ້ອງເອີຍ ອອກໄປຖ້າກ່ອນຈັກເລັກຈັກໜ້ອຍ ຖາມເພິ່ນມາສົ່ງເສົາ ສົ່ງແຮ່ ສົ່ງຊາຍ ສົ່ງປູນ ສົ່ງເຫຼັກ ບາດນີ້ ເຮົາກໍຊິໄດ້ໄປອັບຄລິບໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນກ່ອນ ແນວໃດກໍໄດ້. ທາງເຂົ້າກໍສະດວກຢູ່ ມັນງ່າຍ ເອົາທາງແປນລະເດ້. ມື້ທຳອິດແປນນະ ໜ້າເຮືອນຄົນກໍໄດ້ພີ່ນ້ອງ ມັນຊິໄກວ່າຊະ. ພຸ້ນອອກໄປນີ້ກໍໂຮງຮຽນ ກໍບໍ່ໄກແລ້ວເນາະ. ຫັ້ນເດ້ ອອກໄປນີ້ໂຮງຮຽນນະ ເຂົ້າມານີ້ລະເປັນເຮືອນທ່ານໝໍ. ຕໍ່ໄປກໍຕິດໆໆ ນີ້ເຮືອນຢູ່ນີ້ເບິດ ມັນເປັນພື້ນທີ່ໂລ່ງໂລ່ງ ນ້ຳສະດວກ ຕິດໂຮງຮຽນ ປູກຜັກປູກໝີ່ຂາຍສະບາຍ. ເພື່ອໃນອະນາຄົດລາວຫັນແຮງ ລາວມີທຶນມີຮອນຕັ້ງຄລີນິກສັກຢົມສັກຢາຄົນ ຕາມທີ່ລາວຕັ້ງໃຈ ພີ່ນ້ອງເອີຍ. ກໍຂໍຂອບບຸນຂອບຄຸນທາງແມ່ໃຈດີເພິ່ນທີ່ເພິ່ນຊ່ອຍເຫຼືອເຂົ້າມາຄັ້ງນີ້ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ບ່າວວັດກໍຊິໄດ້ໄປອັບຄລິບລົງ. ບ່າວວັດກໍເປັນອັນແບບຊົງລົງເຊັງເລງແບບນີ້ນະ ພີ່ນ້ອງເອີຍ. ເພາະວ່າມື້ຄືນນີ້ກໍ ເດິກຈັ່ງໄດ້ນອນ ເຂົາເປີດຕູ້ໃນວັດ ເຮືອນໜ້າວັດ ພີ່ນ້ອງເອີຍ ນອນບໍ່ຄ່ອຍຫຼັບບາດ ມັນບຸນເດ້. ເຂົາເປີດລອງກ່ອນ ເຂົາເປີດບໍ່ໄດ້ແຈ້ງດອກ ມາແລງນີ້ແຫຼະ ເຂົາຊິເປີດຈົນແຈ້ງ ຈັກຊິນອນຈັ່ງໃດ ບຸນສິນກິນທານກໍໄດ້ ຕື່ນມາແລ້ວຍັງເປັນຊົງລົງຊົງເລງຢູ່. ໂອເຄ ພີ່ນ້ອງ ຊິໄດ້ອອກອັບຄລິບໃຫ້ພີ່ນ້ອງໄດ້ເບິ່ງກ່ອນເດີບາດນີ້ເນາະ. ແລ້ວບ່າວວັດຊິແຈ້ງວ່າເບິດເທົ່າໃດເທົ່າໃດ ພີ່ນ້ອງເອີຍ ເອົາບິນມາແຈ້ງ FC ໃຫ້ເບິ່ງວ່າແມ່ນຫຍັງແດ່ ແມ່ນຫຍັງແດ່ທີ່ເຮົາສັ່ງມາມື້ນີ້. ໄມ້ນະ ເຮົາສັ່ງມາກ່ອນແປດໂຕ ໄມ້ 18 ເອົາມາຕີຂອບ ຊິເຮັດວົງ ຕຽມຕັ້ງເສົາຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າໂຕໄມ້ໂຄງຫຼັງຄາຕົວຈິງລະ ຍັງບໍ່ທັນມາ ພີ່ນ້ອງເອີຍ.